ນ້ອງແຕ ອ້າຍຊິຖາມແດ່. ໂດຍ. ກໍຄືເລື່ອງຂອງເລື່ອງ ຍັງຄາໃຈຍ້ອນ ປູ້ ແມ່ນນ້ອງຍັງຊິຂາຍດິນ ນ້ອງຍັງ ປ້າໂຕ ນ້ອງຍອມບໍ່ໄດ້ເລີຍເລື່ອງນີ້ ແບບ ຄຳແບບໜ້ອຍໜຶ່ງ ໝູ່ກໍບໍ່ແຊັດມາບອກແນວນີ້ຫັ້ນນະ. ຄາໃຈໂຕໃດລະ? ສະແດງວ່າອັນ ສະຫຼຸບແລ້ວນະ ເລື່ອງອັນທີ່ວ່າເຈົ້າເວົ້າພາດພິງເຖິງເຂົານະ ບໍ່ໄດ້ເວົ້າເນາະ? ນ້ອງມີກໍເວົ້າໃນເລື່ອງອະນາຄົດຂອງຕຸກ. ມ່ອນຫຍັງບັດນີ້? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ເປີດພາບຂຶ້ນກໍຢູ່ເຮືອນພີ່ນ້ອງເອີຍ ເດິກເຕີບແລ້ວມື້ນີ້ກໍໄດ້. ທາງເຮົາກໍຊິໄດ້ໂທຫານ້ອງແຕກ່ອນພີ່ນ້ອງເອີຍ ໂທບອກເພິ່ນກ່ອນ ເລື່ອງຜົວນ້ອງຕຸກນີ້ແຫຼະ. ຖ້າບໍ່ບອກມັນຄືຊິຢ້ານມັນເປັນເລື່ອງເປັນລາວ ໂທຖາມນ້ອງແຕກ່ອນພີ່ນ້ອງເອີຍເນາະ. ກໍຄືຜົວນ້ອງຕຸກເນາະ ເພິ່ນໂທມາຫາທາງບ່າວບອດວ່າໃຫ້ບອກນ້ອງແຕໃຫ້ແດ່ ເພິ່ນວ່າ ວ່າຢ່າພາດພິງເຖິງຄອບຄົວພໍ່ແມ່ຂອງເພິ່ນ ເພິ່ນວ່ານະເນາະ. ແຕ່ວ່າເຮົາກໍບໍ່ທັນຮູ້ພີ່ນ້ອງວ່ານ້ອງແຕນະໄດ້ເວົ້າອີ່ຫຼີຢູ່ບໍ່ ຫຼືວ່າບໍ່ໄດ້ເວົ້າ. ເຮົາກໍເລີຍຊິໂທຫານ້ອງແຕ ເພາະວ່າເຮົາບໍ່ໄດ້ເບິ່ງຄລິບພີ່ນ້ອງເອີຍເນາະ. ເລື່ອງນີ້ກະມັນຊິວຸ່ນວາຍອີກຫັ້ນນະພີ່ນ້ອງເອີຍ. ເຮົານີ້ກະທຳຄລິບມານີ້ກະມີ FC ຄອມເມັນຫຼາຍໆ ວ່າຢ່າເຂົ້າໄປຫຍຸ້ງວຸ່ນວາຍກັບຄອບຄົວນີ້ ກັບເພິ່ນຈັ່ງຊີ້. ກະຂໍຂອບບຸນຂອບຄຸນ FC ເບິດທຸກທ່ານ ເບິດສູ່ຜູ້ສູ່ຄົນເດີເນາະ ທີ່ຄອຍເປັນຫ່ວງ ແລະ ຄອມເມັນໃຫ້ກຳລັງໃຈ ຄອມເມັນຕ່າງໆນານາພີ່ນ້ອງເອີຍ. ຍ້ອນວ່າ FC ເປັນຫ່ວງ ກະບ່າວບອດກໍເຂົ້າໃຈພີ່ນ້ອງເອີຍ ບ່າວບອດກໍເປັນກາງໃຫ້ຫັ້ນລະເນາະ. ເພາະວ່າທາງ ຄືເຂົ້າໃຈ ເວົ້າງ່າຍໆ ທາງຝ່າຍນັ້ນຝ່າຍນີ້ ເຮົາກະເບິ່ງໆຢູ່ຫັ້ນນະພີ່ນ້ອງເນາະ. ເລື່ອງຂອງເລື່ອງນະ ທາງນ້ອງຕຸກ ສົງໄສເພິ່ນໄດ້ບລັອກເຟສນ້ອງແຕແລ້ວພີ່ນ້ອງເນາະ ໂທຕິດຕໍ່ກັນບໍ່ໄດ້. ເອົ້າ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ກະໂທຫານ້ອງແຕ ແລະ ຂ່າວນ້ອງແຕໃຫ້ຮູ້ເລື່ອງເລີຍວ່ານ້ອງແຕເພິ່ນຊິເວົ້າຈັ່ງໃດ ມີຄວາມຄິດເຫັນແນວໃດກັບເລື່ອງນີ້ເນາະພີ່ນ້ອງ. ເອົາ ໂອເຄ ຊິເອົາໂທລະສັບເຄື່ອງນີ້ລະໂທພີ່ນ້ອງເອີຍ ໂທກັນເລີຍພີ່ນ້ອງ. ໂລ. ເຮັດຫຍັງຄືສຽງບຸກວຶ່ນໆຢູ່? ປ້າເພິ່ນເອົາຫຼານຢູ່ເທິງເຮືອນ. ເພາະວ່າຫຼານນ້ອຍຍັງບໍ່ໄດ້ນອນເດ້. ເປັນໃດຄືເຫັນຕຸກໂທມາບໍ? ຕຸກໂທມາ. ບ່າວບໍ່ໄດ້ຖາມບໍ່? ບໍ່ໄດ້ໂທຫາເອື້ອຍບໍ? ຮະ? ບ່າວບໍ່ໄດ້ຖາມເພິ່ນບໍ່ວ່າບໍ່ໄດ້ໂທຫຼິ້ນນຳເອື້ອຍບໍ່? ຖາມຢູ່. ເພິ່ນວ່າແນວໃດ? ເພິ່ນວ່າເພິ່ນສັນຍານບໍ່ມີ. ມັນອັນນັ້ນ ຟັງນ້ອງແຕ ອ້າຍຊິຖາມແດ່. ໂດຍ. ກໍຄືເລື່ອງຂອງເລື່ອງດຽວນີ້ນະ ເຈົ້າເຮັດຫຍັງອັນນີ້? ບໍ່ໄດ້ເຮັດຫຍັງ. ກ້ອງມັນຄືເປັນແນວນີ້ ຄືມົວຊີ້ດອກ. ກ້ອງມົວ ກ້ອງເຄື່ອງໂຕນີ້ນະ. ຜົວຕຸກ ເພິ່ນໂທມາຫາອ້າຍ. ເພິ່ນຝາກບອກປ້າແຕໃຫ້ແດ່ເດີ ເພິ່ນວ່ານະ. ແນວໃດ? ວ່າຢ່າໄປເວົ້າພາດພິງເຖິງຄອບຄົວເພິ່ນ ແລ້ວກະໄທເພິ່ນ. ນ້ອງເວົ້າໄປສັງ ນ້ອງເວົ້າແຄ່ພື້ນກົກໝາກມ່ວງ ມີແຕ່ໂຕເອງຫັ້ນແຫຼະ. ຈົ້າເວົ້າວ່າໃນທາງຊ່ອງຢູທູບຂອງບ່າວວຽງໄຊ ເພິ່ນເວົ້ານະ. ມີກໍບ່າວວຽງໄຊລາວຖາມວ່າເປັນແນວໃດເລື່ອງຕຸກ ຄັນແມ່ນວ່າ ເວົ້າງ່າຍໆ ຄືເວົ້າກັບບ່າວໂອລິຫັ້ນແຫຼະ ນ້ອງວ່າຄັນແມ່ນວ່າບໍ່ເປັນພັ້ງເປັນຜາເນາະ ເວົ້າອະນາຄົດຫັ້ນນາ ເວົ້າພື້ນອະນາຄົດ ຄັນແມ່ນວ່າເຂົາບໍ່ເປັນພັ້ງເປັນຜາ ນ້ອງກໍໃຫ້ເມືອຢູ່ນຳນ້ອງຄືເກົ່າ ແນວນີ້ຫັ້ນນາ. ເວົ້າພື້ນ ເວົ້າເຖິງແບບວ່າໃນອະນາຄົດ. ແມ່ນ ໃນອະນາຄົດ ຈັກໜ້ອຍວ່າ ນ້ອງແຕໄດ້ເຮືອນໄດ້ດິນໃໝ່ແລ້ວ ຖິ້ມນ້ອງຕຸກ ແນວນີ້ຫັ້ນນາ. ອ້າຍກໍບໍ່ຢາກໃຫ້ຜິດກັນກ່ອນແນວອື່ນນະ ເພາະວ່າພວມຫາກໍວາງກິນນີ້ເດ້ນີ້. ແລ້ວເພິ່ນວ່າຈັ່ງໃດແດ່? ໂທມາວ່າ ອ້າຍ ເພິ່ນວ່າ ຝາກອັນບອກອັນປ້າແຕໃຫ້ແດ່ເດີ ຢ່າໄປເວົ້າພາດພິງເຖິງອັນທາງຄອບຄົວພໍ່ຂອງນ້ອງ ເພິ່ນເວົ້າແນວນີ້ແຫຼະ. ນ້ອງເວົ້າຫຍັງນໍ? ລະຂ້ອຍກໍເຫັນອັນ ເອົ້າ ເພິ່ນເລົ່າມາ ບ່າວເລົ່າມາດູນະ ເພິ່ນວ່າແນວໃດແດ່? ວ່າເວົ້າເລື່ອງເຮືອນເລື່ອງຊານນີ້ລະ ອັນທີ່ວ່າແຕເວົ້າວ່າຕຸກນະ ສົມມຸດຂາຍຢູ່ຫັ້ນໄປຊື້ຢູ່ດົງແງວເນາະ. ແມ່ນ. ຕຸກນີ້ໃຫ້ເມືອຢຽບໄດ້ ແຕ່ວ່າອັນທາງອັນຜົວຕຸກນີ້ບໍ່ໃຫ້ເມືອ ແມ່ນບໍ່? ແມ່ນ ແມ່ນ ນ້ອງເວົ້າອີ່ຫຼີ ເພາະວ່ານ້ອງບໍ່ໃຫ້ເມືອ. ອໍ ອັນນີ້ນ້ອງເວົ້າອີ່ຫຼີ ເພາະວ່າເປັນຫຍັງຈັ່ງວ່າບໍ່ໃຫ້ເມືອ ເພາະວ່າເນາະ ນ້ອງກໍມີແລ້ວເນາະ ນ້ອງກໍມີຄອບມີຄົວນ້ອງເນາະ ຄັນແມ່ນວ່າເມືອຢູ່ພຸ້ນເນາະ. ແລ້ວກໍຍັງຊິມີອ້າຍອີກຜູ້ໜຶ່ງ. ນີ້ລະຂ້ອຍຈັ່ງ ເລື່ອງ ບໍ່ ແນວນີ້ບໍ່ ດຽວນ້ອງເວົ້າກ່ອນ. ເລື່ອງເວົ້າແບບນັ້ນນະ ເລື່ອງໃນອະນາຄົດຂອງຕຸກໃດ໋ ບໍ່ແມ່ນວ່າເລື່ອງແບບວ່າບໍ່ໃຫ້ຜົວຕຸກເມືອ ຄວາມໝາຍວ່າ ຄັນແມ່ນວ່າ ສົມມຸດເນາະ ຄັນແມ່ນວ່າເວົ້າຕົງໆໂລດ ຄວາມໝາຍວ່າເພິ່ນປະກັນແນວນີ້ຫັ້ນນາ. ປະກັນແລ້ວໃຫ້ຕຸກນະເມືອຢູ່ໄດ້. ແບບວ່າ ແລ້ວບ່າວວຽງໄຊລາວກໍເລີຍເວົ້າວ່າ ແມ່ນ ເຮັດຈັ່ງໃດກໍນ້ອງເຮົາ ລາວວ່າກໍແມ່ນ ບໍ່ແມ່ນວ່າເວົ້າ ຜົວຕຸກນີ້ບໍ່ໃຫ້ເມືອຢຽບ ມັນບໍ່ແມ່ນ ຄັນແມ່ນວ່າເມືອຫຼິ້ນນະເມືອໄດ້ ແມ່ນວ່າເມືອນອນນະນ້ອງບໍ່ໃຫ້ເມືອ ແນວນີ້ໃດ໋. ດີແລ້ວນ້ອງແຕທີ່ບໍ່ເວົ້າຫຍັງນະ ເພາະວ່າຢ້ານມັນເປັນເລື່ອງໃຫຍ່. ນ້ອງເວົ້າກັບບ່າວວຽງນະ ນ້ອງເວົ້າພື້ນອະນາຄົດຂອງຕຸກໃດ໋ ນ້ອງບໍ່ແມ່ນບໍ່ເວົ້າວ່າຕັດສິນດຽວນີ້ ດຽວນີ້ໃດ໋. ຂ້ອຍຮູ້ແລ້ວ ອັນສາເຫດທີ່ ຮະ? ຈັກໜ້ອຍວ່າ FC ເວົ້າວ່າ ລາງເທື່ອຕຸກເນາະ ບໍ່ເປັນພ້າຍເປັນພາຍ ບໍ່ເປັນຄອບເປັນຄົວ ແຕ່ໄດ້ເຮືອນແລ້ວ ແຕ່ຊິຖິ້ມນ້ອງຈັ່ງຊັ້ນຈັ່ງຊີ້ ແນວນີ້ຫັ້ນໃດ໋ ບໍ່ແມ່ນວ່າ ຕຸກນີ້ບໍ່ໃຫ້ເມືອ ໃຫ້ເມືອ ຄັນແມ່ນວ່າເພິ່ນກັບລູກເພິ່ນແນວນີ້ໃດ໋ນ້ອງ ຄວາມໝາຍນ້ອງນັ້ນ. ຢ້ານອັນແບບວ່າທາງອັນຝ່າຍຜົວນ້ອງຕຸກນະເບິ່ງຄລິບບໍ່ເຂົ້າໃຈຊື່ ເພາະວ່າທາງຂ້ອຍອ່ານເບິ່ງ ເພິ່ນເບິ່ງຄລິບບໍ່ຈົບແນວນີ້. ຂ້ອຍອ່ານເບິ່ງເຫັນເອື້ອຍຈູລີເພິ່ນເຂົ້າມາຄອມເມັນຢູ່ ເພິ່ນວ່າ ອັນທາງແຕບໍ່ໄດ້ເວົ້າແບບນັ້ນວ່າ ທາງເອື້ອຍຈູລີເພິ່ນເວົ້ານະ ຂອງຕຸກ ນ້ອງເວົ້ານະ ໃນອະນາຄົດຂອງຕຸກ. ແຕ່ວ່າຂ້ອຍກໍບໍ່ຮູ້ວ່າເປັນແນວໃດ ຂ້ອຍກໍເລີຍໂທບອກເຈົ້າ ຢ້ານມັນຜິດກັນ ລະພຶງລະພືດຫັ້ນນະ. ບໍ່ ແລ້ວຄັນແມ່ນວ່າໃນໃຈ ບໍ່ແມ່ນວ່ານ້ອງເວົ້ານະ ນ້ອງກໍບໍ່ຢາກເວົ້າດອກກັບຄອບຄົວນັ້ນນະ ເວົ້າແລ້ວມັນຊິຍາວ ເພາະວ່າມັນເຄີຍເປັນແບບເປັນອະດີດຫັ້ນນາ. ມີແຕ່ວ່າບັດນີ້ ຄັນແມ່ນວ່ານ້ອງ ໃຫ້ນ້ອງນີ້ເມືອຫຼິ້ນນຳຫຼານນີ້ ນ້ອງກໍບໍ່ເມືອຄືເກົ່າ ບໍ່ເມືອ ຄັນແມ່ນວ່າຫຼານມາຫຼິ້ນນຳນີ້ໄດ້ ກະເຊີນຊິມາຢູ່ເນາະ. ຂະໜາດເລື່ອງຊ່ຳນີ້ຍັງຊ່ຳນີ້ແລ້ວ ຂະຍືນຊິເມືອຢູ່ ໂອ້ຍ ນ້ອງບໍ່ເມືອ ນ້ອງເວົ້າແລ້ວ ຜູ້ບ້ານເພິ່ນກໍຍັງບອກວ່າ ໂອ້ຍ ບໍ່ໃຫ້ເມືອຢູ່ດອກ ມັນຊິຍາກ ກໍແມ່ນຄວາມເພິ່ນ. ກັບໜຶ່ງມານີ້ ນ້ອງຮູ້ແລ້ວວ່າເປັນຫຍັງຈັ່ງໂທມາເວົ້າແນວນີ້ ກັບໜຶ່ງມາ ຢ້ານຜູ້ບ້ານເພິ່ນກໍລົງໄປບອກແລ້ວ. ຂ້ອຍກໍແປກຢູ່ມື້ນີ້ນະ ຕອນອ້າຍມາແຕ່ເຊໂນນະ ຕຸກກໍໂທເຂົ້າມາຫາ ມາເວົ້າແນວນັ້ນແນວນີ້ ແລ້ວເພິ່ນກໍວ່າບໍ່ສຳບາຍ ອ້າຍບໍ່ໄດ້ເຂົ້າໄປເຫິງ ຈັກວ່າເພິ່ນລະບໍ່ເຫັນອ້າຍ ລະຢາກໂທຫາ ຈັກວ່າ. ແມ່ນ ນ້ອງໄດ້ເບິ່ງຄລິບແລ້ວ ນ້ອງເບິ່ງຄລິບກຳລັງຈົບ ແລ້ວ ມາຮອດເຮືອນຄ່ຳເຕີບລະ ມາວ່າຊິອາບນ້ຳ ໂທເຂົ້າມາອີກ ວ່ານ້ອງຕຸກໂທເຂົ້າມາ ແລ້ວຮັບສາຍໄປເປັນຜົວເພິ່ນ. ພວກເພິ່ນເບິ່ງຄລິບບໍ່ຈົບ ນ້ອງບໍ່ແມ່ນເວົ້າວ່າຕອນນີ້ ນ້ອງເວົ້າໃນອະນາຄົດຂອງຕຸກກັບຫຼານເນາະ ຊົ່ວຫຼືດີນ້ອງເຮົາ. ອັນນັ້ນ ເລື່ອງເຈົ້າໂທບໍ່ຕິດນະ ຂ້ອຍຮູ້ແລ້ວ ເຂົາບລັອກ. ເພາະວ່າໄດ້ຍິນຜົວນ້ອງຕຸກເວົ້າວ່າ ເຈົ້າກັບຕຸກນະບໍ່ຄ່ອຍຖືກກັນ ເພິ່ນເວົ້ານະ. ບໍ່ແມ່ນ ບໍ່ແມ່ນ ບໍ່ ແມ່ນ ເພິ່ນເວົ້າແນວນັ້ນ ເຂົາບໍ່ໄດ້ໂທຫຼິ້ນນຳກັນດອກຄູ່ມື້ນີ້. ນ້ອງອະພະຍາຍາມໂທໄດ໋ ບໍ່ແມ່ນວ່າ ແມ່ນຢູ່ ຂ້ອຍຮູ້ຢູ່ວ່າເຈົ້າພະຍາຍາມ ແຕ່ວ່າທາງນັ້ນພັດບລັອກເຈົ້າແລ້ວ ມັນກໍໂທບໍ່ຕິດຄືເກົ່າ. ກະຢ່າເຂົາແລ້ວ ກະບໍ່ແມ່ນວ່ານ້ອງແບບວາງແຜນ ຫຼືແບບຈັ່ງຊັ້ນຈັ່ງຊີ້ ນ້ອງມີແຕ່ເວົ້າວ່າໃນອະນາຄົດຂອງຕຸກ. ແມ່ນແລ້ວ. ຊົ່ວຫຼືດີກະນ້ອງເຮົາເຮັດໄດ້ຊະ ກະຍ້ອນແບບນີ້ແຫຼະ ເຫັນບໍ່ ນ້ອງຈັ່ງແບບບໍ່ສົນບໍ່ວົນກັບຕຸກປານໃດນະ. ຢາກວົນກໍລາວບລັອກມາ ເຮັດແນວໃດຊະ ມີແຕ່ວ່າປ່ອຍໄປ. ປ່ອຍໄປ ເວົ້າຄື ມີແຕ່ວ່າເນາະ ນ້ອງແຕ ວ່າແນວໃດ ມີແຕ່ວ່າບັດນີ້ລະ ຊິເວົ້າຫຍັງກະເລື່ອງອະນາຄົດອານາເຂດກ່ຽວກັບຕຸກ ຫຼືວ່າຜົວຕຸກນີ້ ເຮົາລະບໍ່ເວົ້າເຖິງດີກວ່າບາດນັ້ນ. ແມ່ນ ບໍ່ ຄວາມໝາຍນ້ອງເວົ້າມື້ນີ້ເນາະ ຈັກໜ້ອຍວ່າ FC ເວົ້າວ່າໄດ້ເຮືອນ ວ່າເພິ່ນຊິຂາຍດິນຢູ່ພຸ້ນ ຈັກໜ້ອຍວ່າຕຸກມີສ່ວນບໍ່ ແນວນີ້ໃດ. ອັນນີ້ກະນ້ອງກະຍັງບໍ່ຮູ້ທາງແມ່ເພິ່ນເນາະ ວ່າເພິ່ນຊິ ຄືນ້ອງເວົ້າກັບບ່າວວຽງຫັ້ນແຫຼະ ວ່າເພິ່ນຊິໃຫ້ຕຸກບໍ່ ຫຼືວ່າເພິ່ນບໍ່ໃຫ້ ແນວນີ້ໃດ ນ້ອງກໍບໍ່ຮູ້ກັນ ເພາະວ່າເພິ່ນບໍ່ບອກ. ຈັກໜ້ອຍວ່າຢູ່ນັ້ນກໍມີຊື່ຂ້ອຍ ເປັນຫຍັງຂ້ອຍຄືບໍ່ໄດ້ ໄດ້ແຕ່ເຈົ້າ ແນວນີ້ຫັ້ນນາ. ມັນກໍ ໂອ້ຍ ຄຶດງໍ້ຢູ່ ອ້າຍຄຶດງໍ້ເດ້ດຽວນີ້. ຄຶດງໍ້ແນວໃດ? ຄຶດຢ້ານມັນເປັນເລື່ອງຂຶ້ນມາອີກ ມີແຕ່ວ່າປານນີ້ແຫຼະ ບໍ່ເອີ່ຍເຖິງຊື່ກັນແລະກັນເນາະ. ແມ່ນ ເຮັດ ນ້ອງເວົ້າງ່າຍໆ ນ້ອງກໍເຮັດຄືແບບ ບໍ່ ອັນນີ້ບໍ່ແມ່ນເວົ້າເນາະ ນ້ອງກໍເຮັດຄືບໍ່ມີນ້ອງນີ້ແຫຼະ ແບບມື້ໃດເຂົາລຳບາກ ເຂົາຢາກວົນມາຫາເອື້ອຍ ເອື້ອຍກໍຍັງຮັບນ້ອງຄືເກົ່າ ແນວນີ້ນະ. ມີແຕ່ວ່າບອກແຈ້ງຕຸກໄປວ່າ ເລື່ອງທີ່ດິນນະ ໂຕ ທາງນ້ອງກໍບໍ່ຮູ້ຄືກັນ ຂາດອອກໄປແລ້ວ ຄັນສົມມຸດວ່າແບບນີ້ ມັນຈັ່ງບໍ່ໄດ້ເວົ້າເຖິງການກ່ຽວວົນວຽນຫັ້ນນະ. ແມ່ນ ອັນນີ້ນັ້ນບໍ່ແມ່ນວ່າຫຍັງເດ້ ນ້ອງກໍເຄີຍບອກເຂົາຢູ່ ນ້ອງວ່າ ນ້ອງເທິງບອກເທິງນ້ອງເຂີຍ ເທິງນ້ອງສາວ ນ້ອງວ່າ ຄັນແມ່ນວ່າຢາກຂຶ້ນໄປຢູ່ນະ ກໍໄປຢູ່ ພວມເພິ່ນຊິເຈາະນ້ຳໃຫ້ອີ່ຫຍັງໃຫ້ ກໍຂຶ້ນໄປຢູ່. ບາດແລ້ວເພິ່ນພັດມາເວົ້າວ່າ ບໍ່ຂຶ້ນດອກ ມັນຊິເປັນອີ່ຫຍັງ ມັນຊິສໍ້ກັນ ຈັ່ງຊັ້ນຈັ່ງຊີ້. ແລ້ວຕື່ນມາມື້ໃໝ່ພັດເວົ້າວ່າຊິຂຶ້ນ. ຄືບ່າວບອດເວົ້າແຫຼະ ຕຸກນີ້ ບ້າບໍ່ພຸ້ນແຫຼະ ນ້ອງກໍຢາກເວົ້າແນວນັ້ນແຫຼະ ອີ່ຫຼີໃດ໋. ກໍອີ່ຫຼີແຫຼະ ນີ້ຄືຄົນບໍ່ເຕັມນີ້ ເວົ້າ ບໍ່ ແນວນີ້ ເປັນແນວໃດ ແນວນີ້ດູແບບເນາະ ຕອນປຶກສາກັບຜົວເນາະ ຜົວວ່າຂ້ອຍຊິບໍ່ຂຶ້ນ ບັດຕື່ນເຊົ້າມາແລ້ວຜົວປ່ຽນໃຈ ແນວນີ້ບໍ່? ຈັກແລ້ວ ນັ້ນກໍໄດ້ ຂ້ອຍລະຢາກຮ້າຍຢູ່ຫັ້ນ ຖາມກໍບໍ່ໄດ້ຮູ້ເລື່ອງງ່າຍໆເດ້ ນ້ອງຕຸກຄຸຍໂທລະສັບພວມແລງນີ້ກໍໄດ້. ບໍ່ ກໍໜຶ່ງມາເນາະ ຜູ້ເພິ່ນຊິຊ່ອຍເຫຼືອ ເພິ່ນກະຄິດທໍ້ແມ່ນບໍ່? ໂຢ ກໍແນວມັນແຫຼະ ຊິຂຶ້ນກໍບໍ່ຂຶ້ນຫັ້ນນາ ເພາະວ່ານ້ອງ ຄັນແມ່ນວ່າອັນນັ້ນນະ ຄັນແມ່ນວ່າຕອນນັ້ນນະ ແມ່ນນ້ອງໂທລົມນຳແມ່ເພິ່ນນະ ແມ່ເພິ່ນວ່າ ເປັນຫຍັງລູກຄືບໍ່ເວົ້ານຳແມ່ ຄັນແມ່ນວ່າລູກບໍ່ເມືອຢູ່ ຈັ່ງຊັ້ນຈັ່ງຊີ້ ເທົ່ານັ້ນກໍແມ່ກໍຂາຍໃຫ້ລູກໄປເຮັດ ໄປຊື້ດິນໃໝ່ແຕ່ເຫິງແລ້ວ ເພິ່ນວ່າ. ທາງນ້ອງກໍເລີຍບອກວ່າ ບໍ່ກ້າເວົ້ານຳແມ່ແລ້ວ ເພາະວ່າໄດ້ຍິນບ່າວຕຽງເວົ້າວ່າບໍ່ໃຫ້ຂາຍເດ້. ຄັນຊິຢູ່ລາວກໍວ່າບໍ່ໃຫ້ຂາຍແລ້ວ ບ່າວຕຽງ ຄັນເຈົ້າຊິບໍ່ຢູ່ມັນກໍຈຳເປັນແຫຼະ. ນ້ອງບອກກ່ອນໂລດ ນ້ອງບໍ່ຢູ່. ຈັກຊິວ່າແນວໃດເນາະ ຂະໜາດຜູ້ບ້ານລາວກໍຍັງເວົ້າວ່າ ໂອ້ ລາວວ່າ ຢ່າ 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 ລາວວ່າ ຢ່າຊະວ່າ. ມີແຕ່ວ່າຝາກເຖິງ FC ຜູ້ເພິ່ນເຂົ້າມາເບິ່ງກໍມີແຕ່ວ່າ ບໍ່ໃຫ້ເມ້ນເຖິງເຂົາອີກນະ ແບບວ່າຢ້ານມັນຊິເດືອດຮ້ອນມາເມ້ນວ່າເຂົາຢາກໄດ້ແນວນັ້ນແນວນີ້ ເພາະວ່າເຂົາເຈົ້າບໍ່ໃຫ້ເອີ່ຍເຖິງຊື່ເຂົາແລ້ວຫັ້ນນະ. ແມ່ນ ກໍບໍ່ເອີ່ຍ ກໍບໍ່ເອີ່ຍເນາະ ຫາກນ້ອງນະຍັງຄາໃຈຍ້ອນ ປູ້ ແມ່ນນ້ອງຍັງຊິຂາຍດິນ ນ້ອງຍັງ ປ້າໂທ້ ນ້ອງຍອມບໍ່ໄດ້ເລີຍເລື່ອງນີ້ ແບບຄຳແບບໜ້ອຍໜຶ່ງ ໝູ່ກໍບໍ່ແຊັດມາບອກແນວນີ້ຫັ້ນນະ. ຄາໃຈໂຕໃດລະ? ຍັງຄາໃຈເລື່ອງກົກໝາກມ່ວງດຽວນີ້. ເອີ ຢ່າແລ້ວ ເວົ້າອີ່ຫຼີໄດ໋ບ່າວ ບໍ່ຮູ້ແບບ ຄົນອື່ນກໍຈັກເຂົາຊິຄິດຄືນ້ອງຫຼືບໍ່ເນາະ ເປັນຫຍັງນ້ອງຕຸກຄືບໍ່ແຊັດມາບອກເອື້ອຍແດ່ວ່າຊິເອົາຊັ້ນຈັ່ງຊີ້ ບັດຜູ້ໃຫຍ່ເພິ່ນເຂົ້າໃຈຜິດວ່າທາງນ້ອງນີ້ປັນກັນເລື່ອງກົກໝາກມ່ວງແນວນັ້ນໃດ ມັນພັດບໍ່ແມ່ນ ບັດຄົນຖືກພັດຄືນ້ອງພີ້. ຍັງເປັນຫວັດເປັນໄອຢູ່ບໍ່ດຽວນີ້? ຮະ? ຍັງເປັນຫວັດເປັນໄອຢູ່ບໍ່ດຽວນີ້? ໂອ້ຍ ບໍ່ໃຫ້ເວົ້າເລື່ອງເປັນຫວັດເປັນໄອຈົນປາກຊິບໍ່ໄດ້. ສະແດງວ່າ ອັນ ສະຫຼຸບແລ້ວນະ ເລື່ອງອັນທີ່ວ່າເຈົ້າເວົ້າພາດພິງເຖິງເຂົານະ ບໍ່ໄດ້ເວົ້າເນາະ? ນ້ອງມີກໍເວົ້າໃນເລື່ອງອະນາຄົດຂອງຕຸກ. ມອດຫຍັງບັດນີ້? ປ້າເພິ່ນປິດໄຟ ດຽວນ້ອງເອົາໄປໂຄມກ່ອນແປັບໜຶ່ງ. ຢ່າມືດ ຢ່າມັນ ຢ່າໂຄມບໍ່? ເພິ່ນຊິເອົາຫຼານນ້ອຍນອນເດ້. ໂອ້ ບໍ່ໄດ້ນອນຄົນລະຫ້ອງບໍ່ດຽວນີ້? ປ້ານອນຢູ່ເທິງ ນ້ອງນອນຢູ່ຕາລ່າງ. ເອີ ນ້ອງບອຍເດ້ ໄປໃສຊະຕອນນີ້? ເພິ່ນຫຼິ້ນກັບໝູ່ຢູ່ນອກ. ຄືເດິກແລ້ວຊັ້ນນະ. ເພາະວ່າໂທລະສັບເຄື່ອງມິກໆນະ ເພິ່ນຫຼິ້ນເດ້. ຂ້ອຍກໍບໍ່ຈັກ ບ່າວບອດແຊັດມາ ເພິ່ນວ່າ. ຮະ? ເພິ່ນວ່າບ່າວບອດແຊັດມາ ເພິ່ນວ່າມີວຽກຊິເວົ້ານຳ ເພິ່ນວ່າໄດ໋. ຂ້ອຍກໍອັນນັ້ນແຫຼະ ຂ້ອຍກໍບໍ່ຈັກແຫຼະ ນ້ອງແຕວ່າເຈົ້າເວົ້າອີ່ຫຼີຫຼືບໍ່ໄດ້ເວົ້າ ຂ້ອຍບໍ່ໄດ້ເບິ່ງຄລິບເດ້ ຂ້ອຍຈຶ່ງໂທບອກ ໂທຖາມເຈົ້ານະ. ເວົ້າໃນເລື່ອງອະນາຄົດຂອງເພິ່ນ. ສະແດງວ່າເບິ່ງຄລິບບໍ່ທັນຈົບຊື່ໆຊະເນາະ. ຢ້ານຮູ້ແບບກຳລັງເຂົ້າໄປເບິ່ງແຫຼະ ໄດ້ຍິນຫັ້ນນະ ໄດ້ຍິນໂຕຊັອດວ່າ ເອີ ຕຸກຈັ່ງຊັ້ນຈັ່ງຊີ້ຫັ້ນນະ ແລ້ວກໍບໍ່ໄດ້ເບິ່ງຄລິບນະ ກໍລົມກັນກັບບ່າວວຽງຄ່ຳນີ້ເດ້. ລະຍັງຮ້າຍຈັ່ງວ່າເນາະ ມັນແບບນີ້ ຕັ້ງແຕ່ໄອ້ເລື່ອງຂອງເລື່ອງນະ ຂ້ອຍລະບອກວ່າ ຄືບໍ່ໂທບອກລາວເອງໂລດນະ. ບໍ່ ລາວອັນນະ ບໍ່ຄ່ອຍອັນຖືກກັນປານໃດ ເພິ່ນວ່າ. ແທ້ຈິງນະ ບໍ່ຄ່ອຍຖືກກັນປານໃດ ຫາກຊ່ວງຕຸກຊິໄດ້ຮູ້ຫັ້ນເນາະ ກະນ້ອງນີ້ແຫຼະເປັນຄົນຜູ້ຢືມເງິນວ່າຜູ້ຢູ່ໄທນະກ່ອນ. ເອີ ນ້ອງໂທຖາມຕຸກ ມີບໍ່ເງິນ? ບໍ່ມີ ເງິນໃສ່ເລືອດເຮົາກໍບໍ່ມີ. ໂອເຄ ດຽວໂທຫາອັນນັ້ນກ່ອນເດີ ດຽວນ້ອງກໍໂທຫາ ແລ້ວກໍໂອນເງິນມາໃຫ້ຫັ້ນເດ. ລະອັນທາງຜົວຕຸກເພິ່ນລະບອກວ່າ ແນວໃດກະໃຫ້ຂ້ອຍ ໃຫ້ບ່າວບອດນະໄປບອກນ້ອງແຕໃຫ້ນະ ຂ້ອຍບອກໃຫ້ໄປບອກເອງໂລດ ເປັນແນວໃດນະ. ບໍ່ຄ່ອຍຖືກກັນຕິ? ເອີ ລາວວ່າບໍ່ຖືກກັນ ລາວວ່າບໍ່ຄ່ອຍ ເອົາແນວນີ້ບ່າວບອດ ນ້ອງກໍບໍ່ຖືກກັນກັບເພິ່ນຄືກັນຊະ ບໍ່ຖືກກັນແລ້ວເດີ. ມີແຕ່ວ່າ ເຮົາຢາກເວົ້າກັນແນວນີ້ນ້ອງແຕ ບໍ່ວ່າຊິອອກຊ່ອງໃດໄປທາງໃດກໍບໍ່ເວົ້າເຖິງເຂົາເດ້ບາດ. ບໍ່ມີຊື່ເຂົາ ນ້ອງກໍບໍ່ ຄັນສົມມຸດວ່າລົມກັນ ມີຜູ້ເອີ່ຍເວົ້າເຖິງຝ່າຍພາດພິງທາງຝ່າຍນັ້ນຈັກເລັກຈັກໜ້ອຍລະ ມັນແມ່ນວ່າເວົ້າໄປເລື່ອງອື່ນແລ້ວນະ ບໍ່ຕ້ອງເວົ້າເຖິງ. ຄັນສົມມຸດເນາະ ສົມມຸດວ່າເວົ້າເລື່ອງດິນ ຂາຍດິນ ເວົ້າວຽກ ກໍແມ່ນເວົ້າກ່ຽວກັບໂຕນີ້ລະພໍ. ແມ່ນ ຄືຮູບແບບ ຄືຄົນອື່ນເຂົາກໍຢາກຮູ້ເນາະບ່າວບອດ ຄືຮູບແບບ ຄືຄົນອື່ນເຂົາຍັງບໍ່ຮູ້ຫັ້ນນະ ເຂົາວ່າ ເອີ ບັດຂາຍແລ້ວຕຸກເດ້ ແນວນີ້ຫັ້ນເດ ບັດນ້ອງກໍເລີຍຕອບໄປວ່າ ອັນນີ້ກໍບໍ່ຮູ້ນຳແມ່ເພິ່ນຄືກັນ ແນວນີ້ຫັ້ນນະ. ເລື່ອງຕຸກນະ ມີແຕ່ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ນ ອັນນີ້ກໍບໍ່ ຄືນ້ອງເວົ້າກໍຄືກັນ ກໍບໍ່ຮູ້ນຳແມ່ເພິ່ນຄືກັນ. ແມ່ນແລ້ວ. ປານນະແມ່ວ່າ ໂທບອກນ້ອງນີ້ເດີວ່າຈັ່ງຊັ້ນຈັ່ງຊີ້ ໂອ້ຍວ່າ ລູກບໍ່ໄດ້ໂທເດ້ແມ່ເອີຍວ່າ ມີກັບແມ່ບອກຜູ້ບ້ານໂລດວ່າ. ໂທນັ້ນນະ ມັນໂທບໍ່ຕິດເນາະ. ແມ່ນ ກີ້ນີ້ກໍໂທລົມກັນກັບພໍ່ຈ້ອຍຕອນ ບ່າວແຊັດມາເຟສໂຕວ່າມິກໆນັ້ນກະ ເພິ່ນໂທມາຖາມ ເພິ່ນວ່າກຳລັງວ່າງກັບຕຸກກີ້ນີ້ ເພິ່ນວ່າ. ພໍ່ຈ້ອຍນະເວົ້າ. ແມ່ນ. ກະຢ່າເດ້ ກະສ່ຳວ່າຄືບ່າວເວົ້າຫັ້ນແຫຼະ ກະຢ່າເຂົາ ເຂົາຄິດແນວໃດກະຊ່າງເຂົາ. ເອົ້າ ມີແຕ່ວ່າຄລິບນີ້ກໍຝາກຄືນເຖິງຜົວນ້ອງຕຸກເນາະ ວ່າບໍ່ໄດ້ເວົ້າ ເບິ່ງຄລິບໃໝ່ເນາະ. ແມ່ນ ເບິ່ງຄລິບໃຫ້ມັນຈົບ ຄັນແມ່ນວ່າໄດ້ເບິ່ງກະ ບໍ່ແມ່ນວ່າເຂົ້າໄປປຸບ ໄດ້ຍິນສຽງຄຳໂຕນັ້ນ ກະຊິອັນນັ້ນອອກໂລດ. ກໍບໍ່ໄດ້ພາດພິງເຖິງໃຜ. ແມ່ນ ມີກະເວົ້າໃນອະນາຄົດຂອງຕຸກຊື່ໆ. ເວົ້າບໍ່ໄດ້ໃດ໋ ຂະໜາດຄົນເຂົາຢູ່ນຳກັນ ໄດ້ລູກໄດ້ເຂີຍ ເຂົາຍັງປະກັນ ເລື່ອງນີ້ນະ. ເອີ ບໍ່ວ່າໃຜເນາະ ຄົນອາຍຸ 50 ປີ ເຂົາຍັງປະກັນກໍມີ. ນັ້ນແຫຼະ ອັນນີ້ເວົ້າພື້ນໃນອະນາຄົດ. ເວົ້າໃນອະນາຄົດ. ຫຍຸ້ງຍາກເນາະນ້ອງແຕ. ບໍ່ແມ່ນ ເອີ ຕຸກ ມຶງ ຄັນແມ່ນວ່າຕຸກປະຜົວ ຄັນແມ່ນວ່າຜົວຕຸກຊິມາຢູ່ນຳນີ້ ບໍ່ໃຫ້ມາຢູ່ ບໍ່ແມ່ນ. ແລ້ວຫຍຸ້ງຍາກ ແລ້ວບໍ່ຢ່າຈັກເທື່ອເນາະ. ເອົາເບິ່ງບາດນີ້ ຄັນອັນຂາຍດິນບ່ອນນັ້ນວິດອອກຈາກຫັ້ນກໍງ່າຍແຫຼະຂ້ອຍວ່າ. ຄືຊິສະບາຍນ້ອງ. ແມ່ນ ເພາະວ່າມັນບໍ່ຫຍຸ້ງກ່ຽວ ບໍ່ວຸ່ນວາຍກັນເລີຍ ມາຢູ່ຕ່າງຫາກ ແລ້ວບໍ່ມີເລື່ອງໃດມາກໍ່ກວນລະບາດນີ້. ແມ່ນ. ຄັນສົມມຸດວ່າມາໄດ້ດິນ ກໍມີແຕ່ວ່າເຮັດເຮືອນເປັນຂອງຕົວເອງ ບໍ່ຕ້ອງຫຍຸ້ງກ່ຽວກັບໃຜ ແລ້ວແມ່ນຈົບເນາະ. ແມ່ນ ມີກະຄືນ້ອງເວົ້າແຫຼະ ນ້ອງ ຄືຕຸກກັບລູກຢາກມາຫຼິ້ນນຳນະ ມາໄດ້. ມາໄດ້. ເວົ້າງ່າຍ ຄັນແມ່ນວ່າເປັນຜົວເພິ່ນບໍ່ ອັນນັ້ນບໍ່ນະ ນ້ອງບໍ່ຢາກໃຫ້ມາປານໃດ ເວົ້າຕົງໆເລີຍຊະ. ມັນຊິຜິດກັນເນາະ. ແມ່ນ ມັນຊິຜິດກັນ. ມັນເປັນແຂກັນຢູ່ແລ້ວເດ້. ແມ່ນ. ເນາະ. ຂະໜາດ ບໍ່ແມ່ນຫຍັງໃດ໋ ບ່າວບອດ ອັນນີ້ນ້ອງຂໍເວົ້າແດ່ ຊ່ວງນ້ອງເຮັດບຸນນຳແມ່ເນາະ ນ້ອງໂທບອກວ່າ ຊາຍເອີຍ ມາເຮັດວຽກຊ່ອຍແດ່ຕິ ບໍ່ບອກຄາວຽກວ່າ ນ້ອງຫຶນຕັ້ງແຕ່ຕອນນັ້ນພຸ້ນ ແຕ່ນ້ອງບໍ່ເວົ້າ ເປັນຫຍັງ ນ້ອງອົດ ອົດເພື່ອນ້ອງຢູ່ນຳນ້ອງສາວນະ. ມີກະຕຸກນະ ນ້ອງກະໂທບອກໄດ້ວ່າ ເອີ ຊາຍເອີຍ ມາຫາພອກຫາພື້ນຊ່ອຍແດ່ ບໍ່ວ່າງ ເພິ່ນວ່າບໍ່ອັນນັ້ນ. ໂອ້ ນ້ອງກໍເລີຍວ່າ ບໍ່ວ່າງກະປະ ເສຍສະຫຼະມາໄດ້ບໍ່ຈັກມື້ໜຶ່ງ ກໍບໍ່ໄດ້ມີມາ ມີກະຕຸກນະມາ. ຂະໜາດເມຍມານະ ຍັງໂທມານຳ ເຈົ້າຄິດເບິ່ງ ເດິກສ່ຳໃດຍັງໃຫ້ນ້ອງເມືອສົ່ງ ໂອ້ຍ ນ້ອງບໍ່ເມືອ ນ້ອງວ່າ. ຂ້ອຍກະ ນ້ອງເກັບໄວ້ແຕ່ຕອນນັ້ນພຸ້ນແຫຼະ ແຕ່ນ້ອງບໍ່ເວົ້າ. ສຳບາຍໃຈແດ່ຈັກໜ້ອຍ ບາດນີ້ນ້ອງແຕ ໄດ້ຟັງເຈົ້າເວົ້າແລ້ວກໍໄດ້ ຢ້ານເຈົ້າເວົ້າອີ່ຫຼີແລ້ວມັນຊິເປັນຜິດກັນ. ນ້ອງເວົ້າໃນອະນາຄົດ ນ້ອງບໍ່ໄດ້ເວົ້າ ຄັນວ່າບໍ່ໄດ້ເວົ້າແລ້ວກໍແຮ່ງເປັນການດີແລ້ວຊະເນາະ. ເຂົ້າໄປເບິ່ງ ວ່າບໍ່ເຊື່ອອ້າຍ ຄລິບອັນອ້າຍເອົາລົງໄປ ຄລິບເພິ່ນໂທມານະ. ຄລິບໂຕຕຸກບໍ່ ຄລິບໂຕຜົວເພິ່ນ? ຄລິບອັນຜົວເພິ່ນນະ. ຈັກ ກຳລັງເຫັນແຕ່ ຫຼືວ່າຕໍ່ກັນບໍ່ກັບຄລິບຕຸກ ຫຼືວ່າແນວໃດ? ແມ່ນ ນຳຫຼັງ ລົງຄລິບນັ້ນແລ້ວ ອ້າຍລົງອີກ ມັນຊົ່ວໂມງດຽວກັນແຫຼະ. ໂອ້ ສົງໄສກຳລັງເດ້ງຂຶ້ນກີ້ນີ້ບໍ່ຈັກຊະ. ຈັກວ່າ ເອົາ ໂອເຄເດີຊະນ້ອງແຕ ມັນເດິກ ອ້າຍກໍຊິຫາອາບນ້ຳນອນກ່ອນ. ມີແຕ່ວ່າ ໂດຍ ຄືເວົ້າລະບາດນີ້. ແມ່ນ ບ່າວກໍຢ່າພະຍາຍາມຖາມໄດ້ເລື່ອງຂອງເຂົານະ ຈັກໜ້ອຍນ້ອງລືມອີກ. ໂອ້ຍ ໂອ້ຍ ຈັກໜ້ອຍມັນ ອ້າຍຍັງບໍ່ ອ້າຍແຮງບໍ່ຖາມລະ ອ້າຍຄັນຊິຖາມກໍອ້າຍຊິຖາມເລື່ອງຂາຍດິນ ເຮັດເຮືອນເຮັດຊານ ຊິເຮັດແບບໃດຕໍ່ແບບນັ້ນນະ. ແມ່ນ. ຢູ່ບ່ອນໃໝ່ໃຊ່ ບໍ່ແມ່ນເດ້ໂຕນັ້ນນະ. ບໍ່ ໂຕເກົ່ານະບໍ່ມີແລ້ວ. ເອົາ ໂອເຄບາດນີ້. ໂອເຄ ບາຍບາຍ ຫານອນໄວ ມັນເດິກລະ. ວາງບັດໃດບາດນີ້? ດຽວວາງໃຫ້. ເອົາ ພີ່ນ້ອງເອີຍ ຄລິບນີ້ກໍຂໍຈົບຄລິບພຽງເທົ່ານີ້ລະເດີພີ່ນ້ອງເອີຍ. ມີແຕ່ວ່າຖ້າເບິ່ງຕອນຕໍ່ໄປຊິເປັນຈັ່ງໃດກໍໄດ້ພີ່ນ້ອງເອີຍ. ທາງເຮົາກໍໄດ້ເປັນສື່ກາງໃຫ້ ບອກນ້ອງແຕແລ້ວພີ່ນ້ອງເອີຍ ບາດນີ້ເນາະ. ໂອເຄ.